ມັນຕ້ອງລວຍຂຶ້ນແມ່ນບໍ່? ເພາະລະຫວ່າງເຮົາອອກມື້ເຮົາອອກເຮືອນໄປ ເມຍຍັງເມຍ ເວລາເຮົາໄປ ເມຍມັນຢູ່ເຮືອນ ເມຍເບິ່ງບໍ່? ມັນຖາມບໍ່? ມີເງິນໃຫ້ມັນບໍ່? ອອກເຮືອນໄປລູກມັນເບິ່ງບໍ່? ຄົນອື່ນຕຽມສົມນ້ຳໜ້າບໍ່? ມີຫຼາຍໂພດ ແມ່ນບໍ່? ແຕ່ຂ້າພະເຈົ້າບໍ່ກ້າວກ່າຍກັບຊີວິດໃຜຊີວິດມັນ. ໃຜຈະຢາກຄິດແບບໃດເລື່ອງຂອງຄົນຂອງມັນ ແມ່ນບໍ່? ບາງຄົນກໍມາເພື່ອຢາກມາຫຼິ້ນມາມ່ວນ ແມ່ນບໍ່? ບາງຄົນກໍຢາກມາເພື່ອຮູ້ມ່ວນເພື່ອຫົວ ແມ່ນບໍ່? ບາງຄົນກໍຢາກມາສ້າງອາຊີບອີ່ຫຼີ ແມ່ນບໍ່? ບາງຄົນກໍຢາກມາ ກູກໍຫຼິ້ນ ກູກໍເຮັດໄປແຫຼະ ເຮັດຫົວມ່ວນຫົວໄປ ຈັບປີຈັບແຕ່ໄດ້ເທົ່າໃດກູກໍເອົາໄປ ແມ່ນບໍ່? ແລ້ວເລື່ອງຂອງເຈົ້າ ບໍ່ແມ່ນເລື່ອງຂອງຂ້ອຍ ແຕ່ເລື່ອງຂອງຂ້ອຍ ຂ້ອຍຕ້ອງການເວົ້າເພື່ອໃຫ້ໃຜມີແນວທາງດຽວກັນ ແລ້ວມີເປົ້າໝາຍດຽວກັນ ແມ່ນບໍ່? ມີຄວາມຕ້ອງການຢາກສຳເລັດດຽວກັນ. ເພາະວ່າຫຼາຍຄົນຖືກກັບດັກວ່າ ຄົນເຮົາພໍ່ແມ່ເກີດມາທຸກ ເຮົາຕ້ອງທຸກ ແມ່ນບໍ່? ຫຼາຍຄົນຕິດກັບດັກແບບນີ້. ເພາະສະນັ້ນ ຂ້າພະເຈົ້າເປັນຄົນໜຶ່ງຈະມາທຸບປັບດັກຕົວນັ້ນຖິ້ມ. ຂໍແຕ່ເຈົ້າເດີນໄປນຳເຮົາ. ຂ້າພະເຈົ້າບອກມາຕະຫຼອດເມື່ອ 3-4 ປີທີ່ແລ້ວ ແມ່ນບໍ່? ເຫັນບໍ່? ຄລິບບ້ານເຮືອນ ເຮືອນກໍເປັນເຮືອນໄມ້ ລົດກໍລົດກະປ໋ອງຫ້າງ ແມ່ນບໍ່? ໄປສຳເລັດໄດ້ບໍ່? ໄດ້. ບໍ່ມີໃຜມາຊ່ອຍຫາຊ່ອຍຫຍັງເຮົາທັງສິ້ນ ແມ່ນບໍ່? ຂອບໃຈບັນຫາເຫຼົ່ານັ້ນທີ່ເຮັດໃຫ້ເຮົາມີມື້ນີ້. ຄັນເຮົາບໍ່ມີຝັນ ຈັ່ງໃດມັນຊິສຳເລັດໄດ້ ແມ່ນບໍ່? ຄັນເຮົາມາເຊື່ອພໍ່ເຊື່ອແມ່ ເຊື່ອຄອບເຊື່ອຄົວ ເຊື່ອຄົນທີ່ເຂົາບໍ່ເຮັດ ເຊື່ອບັນຫາເລັກໆນ້ອຍໆ ເຮົາເຊົາບໍ່? ເຮົາຕາຍບໍ່? ຕາຍ. ແຕ່ມື້ນີ້ຄັນຂ້ອຍບໍ່ເຊື່ອເຈົ້າລະ ແມ່ນບໍ່? ຖ້າຂ້ອຍມານັ່ງເຊື່ອເຈົ້າແລ້ວທຸກຄືເຈົ້າ ຜີບ້າບໍ່ ຂ້ອຍເຊື່ອຫົວມຶງ ໃຫ້ມຶງທຸກໃຈ. ໃຜຄືກັນ ໜ້າໃດຄືກັນ. ຂ້າພະເຈົ້າເດີນໜ້າບໍ່ສົນໃຈພະພົມອົງໃດ ພໍ່ແມ່ບໍ່ສົນໃຈ ປະຢູ່ຫັ້ນແຫຼະ ແມ່ນບໍ່? ປະໄວ້ຢູ່ຫັ້ນ ເທີດທູນໄວ້ຄືເກົ່າ ບໍ່ ຢ່າມາຫຍຸ້ງ ຢ່າມາຫຍຸ້ງ ຢ່າມາຫຍຸ້ງ. ຂໍເດີນກ່ອນ ຂໍໄປລຸຍກ່ອນ. ເຂົາບອກວ່າເຮັດປີໜຶ່ງ 2 ປີຈະລວຍ. ຖ້າກູເຮັດ 2 ປີ 1 ປີ 2 ປີບໍ່ລວຍ ກູກັບໄປທຸກໃໝ່ທັນບໍ່? ທັນ. ຄວາມທຸກມັນກອດເຈົ້າຢູ່ຫັ້ນແຫຼະ. ຢ່າຕາຍກໍຍັງທຸກ ເຈົ້າບໍ່ຕ້ອງຢ້ານ ຕາຍເຈົ້າກໍຍັງທຸກຢູ່ຫັ້ນແຫຼະ ແມ່ນບໍ່? ເພາະສະນັ້ນ ຂ້າພະເຈົ້າເປີດທຸລະກິດຕົງນີ້ມາເພື່ອອຳນວຍຄວາມສະດວກໃຫ້ທຸກຄົນ. ມາໂລດ. ເຈົ້າບໍ່ມັກຢ່າງໃດຢ່າງໜຶ່ງຂ້ອຍ ມັນກໍມີແນວມັກຢູ່ນີ້ແຫຼະ ແມ່ນບໍ່? ອັນນີ້ເຈົ້າອາດຈະບໍ່ມັກ ຄົນອື່ນອາດຈະມັກ ແມ່ນບໍ່ແມ່ນ? ເຈົ້າອາດຈະບໍ່ມັກປຸ໋ຍ ເຈົ້າອາດຈະມັກຢາ ຄົນອື່ນກໍມັກປຸ໋ຍ ມີບໍ່? ຄົນອື່ນບໍ່ມັກປຸ໋ຍ ຄົນອື່ນມັກຢາ ມີບໍ່? ຄົນອື່ນບໍ່ມັກຢາ ມັກຮີດຮອກ ມີບໍ່? ຄົນອື່ນບໍ່ມັກຮີດຮອກ ມັກໄອ້ປາແດກ ມີບໍ່? ມີຫຼາຍຂະໜາດນີ້ ເຈົ້າບໍ່ຕ້ອງຢ້ານ. ຄົບຂະໜາດນີ້. ນີ້ເປັນຂອງຫຼິ້ນ ຂອງຫຼິ້ນ. ຫົວໃຈມັນບໍ່ແມ່ນສິນຄ້າ ບໍ່ແມ່ນລາຄາ ຫົວໃຈມັນເງິນ. ບໍລິສັດແບບນີ້ມີຫຼາຍພັນຫຼາຍຮ້ອຍບໍລິສັດບໍ່? ຫຼາຍບໍ່? ປຸ໋ຍເຂົາມີບໍ່? ຢາເຂົາດີບໍ່? ປຸ໋ຍເຂົາດີບໍ່? ດີ.